ສະບາຍດີທຸກຄົນທີ່ເຂົ້າມາເບິ່ງເນາະ. ຖ້າເຂົ້າມາເບິ່ງແລ້ວ ຖ້າມັກກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເນາະ. ນີ້ຊິມາແນະນຳວິທີໂຫຼດເພງຈາກຢູທູບເນາະ ໂດຍບໍ່ຕ້ອງໃຊ້ແອັບໃດໆເນາະ ໂດຍເປັນ MP3 ຫຼືວ່າວິດີໂອເນາະ. ຕອນນີ້ເຮົາຊິມາແນະນຳວິທີໂຫຼດ MP3 ໃນຢູທູບກ່ອນເນາະ. ເຂົ້າຢູທູບກ່ອນເນາະ ກົດເຂົ້າໄປ. ຕ້ອງການມີເພງໃດ ເຮົາຕ້ອງກໍຂຽນໃສ່ເນາະ ວ່າຊິເອົາເພງຫຍັງເນາະ. ສະເໜ່ພາກເໜືອ ສະເໜ່ພາກເໜືອ. ເຮົາຊິເອົາເພງນີ້ ເຮົາກົດເຂົ້າເລີຍເນາະ. ໃຫ້ເຮົາເບິ່ງໂຕເປັນແຊນີ້ເນາະ ເຂົ້າໂຕແຊ ມາຄັດລອກເອົາລິງເນາະ ຄັດລອກເອົາລິງແລ້ວກໍກົດອອກ ມາເຂົ້າໃນບຣາວເຊີ ຫຼືວ່າກູເກີນໂຄຣມເນາະ. ເຮົາພິມໃສ່ວ່າ MP3 ເນາະ MP3. ເຮົາເຂົ້າໜ້າແລກເລີຍເນາະ ໜ້າເວັບແລກເລີຍ. ລິງຢູ່ ເຮົາກໍກົດໃສ່ຄົ້ນຫາ ຫຼືວາງລິງທີ່ນີ້ເນາະ ກົດຄ້າງໄວ້ເນາະ ມັນກໍຊິຂຶ້ນມາເນາະ. ເຮົາກໍກົດໃສ່ວ່າວາງ ກົດໃສ່ວ່າວາງເນາະ ແລ້ວເຮົາກໍກົດລູກສອນຕົວຊີ້ໄປເນາະ. ມັນກໍຊິຂຶ້ນຕົວນີ້ເນາະ ເຮົາກໍເລືອກເອົາເນາະ ເຮົາຊິໂຫຼດຂະໜາດເທົ່າໃດເນາະ. ເຮົາກໍກົດດາວໂຫຼດເດີ ນີ້ຕົວສີ ນີ້ຂຽວໆ ກົດດາວໂຫຼດ ດາວໂຫຼດເດີ ເດ້ ກຳລັງດາວໂຫຼດເນາະ. ເຮົາກໍເບິ່ງຢູ່ເທິງເນາະ ມັນໂຫຼດເທົ່າໃດເນາະ. ເປີດເບິ່ງເວີຍ. ໄດ້ເຫັນແລ້ວຢາກມາອີກຄັ້ງ. ໂຫຼດໄດ້ເລີຍເນາະ. ຈົບຄລິບພຽງເທົ່ານີ້ເນາະ. ຖ້າມັກກະຢ່າລືມກົດໄລ ກົດແຊ ກົດຕິດຕາມເນາະ.